ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ ຫົວຂໍ້ຂ່າວສຳຄັນມີດັ່ງນີ້. ລັດຖະບານຢັ້ງຢືນວ່າຈະເຄັ່ງຄັດ ແລະ ເຂັ້ມງວດຕໍ່ການປະຕິບັດຄຳສັ່ງແນະນຳເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ລັດຖະບານລາວກຳນົດຫົກນະໂຍບາຍພິເສດ ເພື່ອສະໜັບສະໜູນໂຄງການກໍ່ສ້າງທາງລົດໄຟລາວ-ຈີນ. ນະຄອນຫຼວງວຽງຈັນຈະຂະຫຍາຍເນື້ອທີ່ປູກຫຍ້າໃຫ້ໄດ້ 2,000 ເຮັກຕາ ເພື່ອສະໜອງໃຫ້ໂຄງການລ້ຽງງົວພັນຊີ້ນສົ່ງອອກໄປຕ່າງປະເທດ. ຈະນຳໃຊ້ນັກສະແດງ 500 ຄົນ ເພື່ອສະແດງ 23 ລາຍການ ຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29. ກອງປະຊຸມສຸດຍອດກຸ່ມ G20 ທີ່ຈະຈັດຂຶ້ນຢູ່ນະຄອນຫາງໂຈວຂອງຈີນໃນຕົ້ນເດືອນໜ້າ ຈະຊອກຫາວິທີຊຸກຍູ້ໃຫ້ເສດຖະກິດໂລກຂະຫຍາຍຕົວ. ນາຍົກລັດຖະມົນຕີປາກິສຖານເລັ່ງໃຫ້ສ້າງຄວາມຄືບໜ້າຂອງການກໍ່ສ້າງແລວທາງເສດຖະກິດຈີນ-ປາກິສຖານ, ລວມທັງຂ່າວທີ່ສຳຄັນອື່ນໆອີກ. ຕໍ່ໄປເຊີນທ່ານຟັງລາຍລະອຽດ. ລັດຖະບານຢັ້ງຢືນວ່າຈະເຄັ່ງຄັດ ແລະ ເຂັ້ມງວດຕໍ່ການປະຕິບັດຄຳສັ່ງແນະນຳເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ມີຄຳເຫັນໂອ້ລົມຕໍ່ກອງປະຊຸມພົບປະລະຫວ່າງພາກລັດ ແລະ ພາກທຸລະກິດ ທີ່ຈັດຂຶ້ນຢູ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໃນທ້າຍເດືອນກໍລະກົດຜ່ານມານີ້ວ່າ ຜ່ານມາມີຄົນຕັ້ງຄຳຖາມວ່າ ລັດຖະບານຈະປະຕິບັດຄຳສັ່ງເລກທີ 15 ໄດ້ດີປານໃດ, ໃນອະນາຄົດຈະບໍ່ໃຈອ່ອນ ແລະ ຊິບໍ່ຖອຍຫຼັງບໍ່? ສ່ວນຢູ່ທ້ອງຖິ່ນເດ ສາມາດປະຕິບັດໄດ້ດີປານໃດ? ຕໍ່ບັນຫານີ້, ລັດຖະບານຂໍຢັ້ງຢືນວ່າຈະບໍ່ຖອຍຫຼັງເດັດຂາດ, ເພາະທ້ອງຖິ່ນໄດ້ອັດຊ່ອງວ່າງໝົດແລ້ວ, ແຕ່ປາສະຈາກບໍ່ໄດ້ການລັກລອບເລັກໆນ້ອຍໆ, ແຕ່ຖ້າເຈົ້າໜ້າທີ່ກວດພົບ ຈະປະຕິບັດຕາມລະບຽບກົດໝາຍຂັ້ນເດັດຂາດ. ມີຄົນຕັ້ງຄຳຖາມຂຶ້ນວ່າ ຊິເຮັດໄດ້ບໍ່? ຊິບໍ່ໃຈອ່ອນບໍ່? ຊິບໍ່ຖອຍຫຼັງບໍ່? ໂຢ ຄັນປະຕູຫຼັກຫົກກໍອັດ, ປະຕູໄຊກໍອັດ, ມັນກໍຖອຍບໍ່ໄດ້ແລ້ວ ແມ່ນບໍ່? ແຕ່ວ່າຢ້ານແຕ່ຢູ່ທ້ອງຖິ່ນ ເຂົາວ່າຊັ້ນ. ໂຢ ຢູ່ທ້ອງຖິ່ນກໍອັດໝົດແລ້ວເດ້ ປະຕູຕ່າງໆຫັ້ນນະ. ແຕ່ວ່າການລັກລອບນີ້ອາດຈະມີເລັກໆນ້ອຍໆ, ແຕ່ວ່າຖ້າກວດເຫັນກໍຕ້ອງປະຕິບັດຕາມລະບຽບກົດໝາຍເຄັ່ງຄັດ. ພວກເຮົາຈະໄດ້ໄມ້ທີ່ຕັດຢູ່ປັດຈຸບັນນີ້ນະ ທີ່ຢູ່ໃນສະໜາມສອງແລ້ວນະ ໄປກວດເຫັນນີ້ນະ ຄັນວ່າລວມທັງໝົດເອົາມາປຸງແຕ່ງນີ້ນະ ຊິເປັນລາຄາມູນຄ່າເພີ່ມ ຈະກຸ້ມປະມານ 7-8 ປີ ບໍ່ທັນໝົດດອກ. ນາຍົກລັດຖະມົນຕີຍັງຮຽກຮ້ອງໃຫ້ພາກລັດ ແລະ ພາກທຸລະກິດ ລວມທັງປະຊາຊົນລາວບັນດາເຜົ່າ ຈົ່ງໃຫ້ການຮ່ວມມືກັບລັດຖະບານ ສືບຕໍ່ຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ປາກົດຜົນເປັນຈິງ, ເພາະປ່າໄມ້ເປັນຊັບພະຍາກອນອັນລ້ຳຄ່າຂອງຊາດ ທີ່ປູ່ຍ່າຕາຍາຍໄດ້ປະໄວ້ໃຫ້ພວກເຮົາ. ສະນັ້ນ, ພວກເຮົາຄວນອະນຸລັກປົກປັກຮັກສາໃຫ້ຄົງຢູ່ກັບຊາດລາວຕະຫຼອດໄປ. ເພື່ອຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 6 ຂອງຫົວໜ້າພັກຫ້ອງວ່າການສູນກາງພັກ ແລະ ພິທີປະດັບຫຼຽນຄຳແຫ່ງຊາດໃຫ້ຫ້ອງວ່າການສູນກາງພັກຄົບຮອບ 60 ປີ, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດກົມການເມືອງສູນກາງພັກ, ອະດີດຮອງນາຍົກລັດຖະມົນຕີ ແລະ ອະດີດຫົວໜ້າຫ້ອງວ່າການສູນກາງພັກ ໄດ້ເລົ່າເຖິງປະຫວັດຄວາມເປັນມາ ແລະ ຜົນງານການເຄື່ອນໄຫວວຽກງານຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກ ທີ່ຮັບໃຊ້ການປະຕິວັດໃນເມື່ອກ່ອນ ກໍຄືຜົນງານການເຄື່ອນໄຫວຂອງຫ້ອງວ່າການສູນກາງພັກວ່າ ປີ 1976 ຫາ 1978 ພາຍໃນ 3 ປີນີ້ ພາຍໃຕ້ການຫັນເປັນສະຫະກອນກະເສດຢູ່ຊົນນະບົດ ແລະ ໃນຕົວເມືອງ ຫຼື ດັດສ້າງອຸດສາຫະກຳການຄ້າທຶນນິຍົມເອກະຊົນ, ເວລານັ້ນໄດ້ເຮັດໃຫ້ການຜະລິດອຸດສາຫະກຳຕົກຕ່ຳ, ການຄ້າມີຄວາມຫຍຸ້ງຍາກ, ຈະຊື້ສິນຄ້າບໍລິໂພກຕ້ອງມີບັດມີເບີແຍ່ກັນຊື້ ແລະ ກຳນົດຜູ້ໜຶ່ງຊື້ໄດ້ແນວລະອັນ. ທົ່ວປະເທດ, ວິສາຫະກິດອຸດສາຫະກຳທີ່ສາມາດເຄື່ອນໄຫວໄດ້ມີແຕ່ບໍລິສັດເບຍລາວເທົ່ານັ້ນ, ສ່ວນບັນດາໂຮງງານອື່ນໆແມ່ນຢຸດສະງັກໝົດ ຍ້ອນກົນໄກບໍລິຫານເກື້ອກູນ. ໃນເວລານັ້ນ ການຄ້າກໍຫຍຸ້ງຍາກ, ສິນຄ້າໃຜກໍຈື່ໄດ້ຢູ່ໃນເມືອງເລີຍນະ, ຈົນໄດ້ໄປຊື້ເຄື່ອງຢູ່ຮ້ານຄ້າກໍຕ້ອງໄວ້ມີບັດແບ່ງກັນເດ້, ເດືອນໜຶ່ງຜູ້ໜຶ່ງໄດ້ນ້ຳຕານເທົ່າໃດ, ໄດ້ເຂົ້າເທົ່າໃດ, ໄດ້ຊີ້ນເທົ່ານັ້ນເທົ່ານີ້, ລຳບາກແທ້ໆ. ໝົດທົ່ວປະເທດລາວ ຢາກເວົ້າວ່າ ວິສາຫະກິດອຸດສາຫະກຳທີ່ຍັງເຄື່ອນໄຫວໄດ້ເກືອບວ່າປົກກະຕິ ມີແຕ່ໂຮງງານເບຍເທົ່ານັ້ນ. ໂຮງງານອື່ນບໍ່ໄປບໍ່ມາຫຍັງລະ. ບໍ່ແມ່ນວ່າກຳມະກອນບໍ່ເຮັດວຽກ, ບໍ່ແມ່ນຄະນະອຳນວຍການເຮັດວຽກບໍ່ເປັນ. ມັນຫຍຸ້ງຍາກຫຼາຍອັນ ຍ້ອນກົນໄກບໍລິຫານເກື້ອກູນ. ເງິນຕາຕ່າງປະເທດກໍບໍ່ມີ. ໃນດ້ານພາຍນອກ ເບື້ອງໄທພຸ້ນ ເພິ່ນກໍປິດລ້ອມຊາຍແດນ, ການນຳເຂົ້າວັດຖຸດິບກໍຍາກ. ອາໄສສັງຄົມນິຍົມ ກໍເສັ້ນທາງກໍຮູ້ຈັກຫັ້ນແຫຼະ, ໄປມາກໍຍາກ. ຈາກວຽງຈັນສູ່ໄປຫາຊາຍແດນຫວຽດນາມນີ້ ໃຊ້ເວລາຫຼາຍມື້ ເປັນແນວນັ້ນ. ບາດແລ້ວໂຮງງານເບຍດຳເນີນໄປໄດ້ດີ. ປະທານໄກສອນວ່າ ເຈົ້າໄປແມ, ເຈົ້າໄປຫາລຸງອ່ຽມ. ເວລານັ້ນລຸງອ່ຽມເປັນຫົວໜ້າ ເປັນອຳນວຍການນັ້ນ, ເພິ່ນເປັນຄົນເອກະຊົນ ແຕ່ວ່າມີຫຸ້ນຢູ່ໃນຫັ້ນ 15% ສ່ວນຕົວຂອງເພິ່ນ. ປະທານໄກສອນ ເຈົ້າໄປຖາມລາວເບິ່ງ ວ່າເປັນຫຍັງອັນຜູ້ອື່ນລາວວ່າລົ້ມລຸກຄຸກຄານໄປແລ້ວ ບາງອັນກໍພັງທະລາຍ ອັນນີ້ເປັນຫຍັງໄປໄດ້? ລຸງອ່ຽມເວົ້າ ໂອ້ຍ ດີແລ້ວເຈົ້າມາຖາມຂ້ອຍນີ້ນະ ເປັນຫຍັງໄປໄດ້? ຍ້ອນວ່າໜຶ່ງ ຂ້ອຍຫັ້ນນະມີໝູ່ຢູ່ຕ່າງປະເທດຫຼາຍ ແລະເຊື່ອກັນ ເວລາໄດ້ຂາດເຂີນຫຍັງ ຂ້ອຍຈັບໂທລະສັບຂຶ້ນມາໂທໄປ ມື້ນີ້ບໍ່ມີແກ້ວ ມື້ນີ້ບໍ່ມີຮູບຫຼົງເບາະ ມື້ໜ້າບໍ່ມີອີ່ສັງ ແລ້ວເຂົາເລົ່າມາ ຍ້ອນຄວາມເຊື່ອກັນ. ບໍລິສັດອື່ນມັນຊິແມ່ນຄົນໄທຄົນຝຣັ່ງນີ້ ຊິຮູ້ຈັກໃຜ? ພະນັກງານເຮົາມາແຕ່ເຂດປົດປ່ອຍ ຊິໄປຮູ້ກັນ ໂທຫາໃຜກໍບໍ່ໄດ້ຊະແລ້ວເນາະ. ອັນນີ້ທະນາຄານກໍບໍ່ມີເງິນຕາຕ່າງປະເທດຊີ້ນະ ເລີຍເປັນໄປແນວນັ້ນ. ທ່ານ ສົມສະຫວາດ ເລັ່ງສະຫວັດ ເລົ່າຕື່ມອີກວ່າ ພາຍຫຼັງທີ່ໄປພົບລຸງອ່ຽມ ອະດີດຜູ້ອຳນວຍການບໍລິສັດເບຍລາວ ແລະໄດ້ຮັບຮູ້ເຖິງເລື່ອງລາວທີ່ເກີດຂຶ້ນແລ້ວ, ເພິ່ນໄດ້ມາເລົ່າສູ່ປະທານໄກສອນ ພົມວິຫານ ຟັງ. ທ່ານໄດ້ບອກໄປເຊີນເອົາລຸງອ່ຽມມາພົບ ແລະຖາມລຸງອ່ຽມວ່າ ແນວທາງຂອງພັກທີ່ວາງໄວ້ກ່ຽວກັບການຫັນເປັນສະຫະກອນກະເສດ ແລະກົນໄກບໍລິຫານເກື້ອກູນ ອັນໃດເໝາະສົມ ແລະບໍ່ເໝາະສົມ. ລຸງອ່ຽມເວົ້າວ່າ ການດັດສ້າງສັງຄົມນິຍົມຕໍ່ພາກສ່ວນເສດຖະກິດທີ່ບໍ່ແມ່ນສັງຄົມນິຍົມ ແມ່ນບໍ່ຖືກຕ້ອງ. ຖ້າຈະຈຳກັດ ແລະດັດສ້າງ ຕ້ອງວາງເປັນກົດໝາຍອອກມາ ເຊັ່ນ ກົດໝາຍວ່າດ້ວຍອາກອນລາຍຮັບ ຫຼື ອາກອນລາຍໄດ້ບຸກຄົນ. ຈາກນັ້ນ ປະທານໄກສອນ ພົມວິຫານ ຈຶ່ງໄດ້ລົບລ້າງການຫັນເປັນສະຫະກອນ ມາເປັນການເສີມຂະຫຍາຍກຳລັງແຮງຂອງທຸກພາກສ່ວນເສດຖະກິດແທນ. ນີ້ແມ່ນແບບແຜນວິທີເຮັດວຽກຂອງປະທານໄກສອນ ພົມວິຫານ ຊຶ່ງເປັນຜູ້ທີ່ໃກ້ຊິດຕິດແທດກັບຮາກຖານປະຊາຊົນຢ່າງແທ້ຈິງ ແລະງຽງຫູຟັງເຖິງຄວາມສຸກທຸກຂອງປະຊາຊົນຢູ່ສະເໝີ, ບໍ່ແມ່ນຢາກຟັງແຕ່ຄຳຍ້ອງຍໍຊົມເຊີຍເທົ່ານັ້ນ. ເມື່ອເຫັນບັນຫາແລ້ວ ກໍຫາທາງປັບປຸງແກ້ໄຂໃຫ້ດີຂຶ້ນ. ນະຄອນຫຼວງວຽງຈັນຈະຂະຫຍາຍເນື້ອທີ່ປູກຫຍ້າໃຫ້ໄດ້ 2,000 ເຮັກຕາ ໃນເນື້ອທີ່ບຶງທາດຫຼວງ, ແຄມແມ່ນ້ຳຂອງ, ນ້ຳງື່ມ, ຮ່ອງ ແລະບຶງຕ່າງໆ ເພື່ອເປັນແຫຼ່ງຜະລິດຫຍ້າຂະໜາດໃຫຍ່ ແລ້ວສະໜອງໃຫ້ໂຄງການລ້ຽງງົວພັນຊີ້ນສົ່ງອອກໄປຕ່າງປະເທດຕາມສັນຍາການຄ້າສອງສົນ. ທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ມີຄຳເຫັນຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນ ທີ່ຈັດຂຶ້ນໃນເດືອນພຶດສະພາປີນີ້ວ່າ, ປັດຈຸບັນໄດ້ເຊັນສັນຍາການສົ່ງອອກຊີ້ນງົວພັນກັບນະຄອນໂຮຈິມິນຂອງຫວຽດນາມ ແລະປະເທດເພື່ອນບ້ານອື່ນໆ ຈຳນວນໜຶ່ງແລ້ວ. ຂັ້ນຕອນຕໍ່ໄປແມ່ນການປູກຫຍ້າເພື່ອເປັນອາຫານສັດ, ສະໜອງໂຄງການລ້ຽງງົວຈຳນວນ 14 ຟາມ ທີ່ຈະສ້າງຂຶ້ນໃນໄວໆນີ້. ລ້ຽງງົວຊີ້ນ ພວກເຮົາມີຕະຫຼາດແລ້ວ, ພວກເຮົາມັດຈອງກັບໂຮຈິມິນ ໄດ້ໄປເຊັນກັນມາແລ້ວ. ພວກເຮົາມີກົນໄກເປັນສະມາຄົມ, ພວກເຮົາມີ 14 ຟາມເຂົ້າຮ່ວມກັນແລ້ວ. ນີ້ເປັນກົນໄກ. ເຮົາຍັງຄາສອງອັນ, ໜຶ່ງລະແມ່ນທົ່ງຫຍ້າ, ທົ່ງຫຍ້າກໍມີ 60 ເຮັກຕາແລ້ວ ຢູ່ປາກງື່ມ ປູກແລ້ວ ຂຽວແລ້ວ. ດຽວນີ້ຍັງຊິໃຫ້ສຳຫຼວດບຶງທາດຫຼວງອີກ, ຖ້າວ່າໄດ້ 2,000 ເຮັກຕາ ເຂດນ້ຳຖ້ວມ ແລ້ວຈະເອົາ 2,000 ເຮັກຕານີ້ ຊິບໍ່ເຮັດອີ່ສັງດອກ ເພາະສິດອົງການປົກຄອງມີແຕ່ 150 ເຮັກຕາ. ບາງເທື່ອຈະເຮັດໄປເທື່ອລະໜ້ອຍ. ດິນໃຜກໍຕາມແຫຼະ, ແຕ່ວ່າໃນຫຼັກການ ໃນກົດໝາຍ ໃນລະບອບເກົ່າ ໃນລະບອບໃໝ່ ແມ່ນດິນແຄມຂອງ ແຄມງື່ມ 50 ແມັດໃດ, ບຶງໜອງຕ່າງໆ ແມ່ນບຶງທາດຫຼວງແມ່ນ 150 ແມັດ ຈະຈ່າຍກາງ ແມ່ນດິນສະຫງວນ ແມ່ນດິນຫຼວງ. ມີປະຊາຊົນໃຫ້ມີສິດໃຊ້, ບໍ່ມີສິດນຳໃຊ້, ໝາຍມີແຕ່ສິດດຽວເທົ່ານັ້ນ. ທ່ານ ສິນລະວົງ ຄຸດໄພທູນ ໃຫ້ຮູ້ຕື່ມວ່າ ເນື້ອທີ່ດິນຈະນຳໃຊ້ເຂົ້າໃນໂຄງການປູກຫຍ້າ ຄາດວ່າເຮັກຕາໜຶ່ງຈະສາມາດຜະລິດຫຍ້າໄດ້ປະມານ 200 ໂຕນ. ຈາກສິ່ງນີ້ຈະເຮັດໃຫ້ປະເທດເຮົາສາມາດຄ້ຳປະກັນດ້ານສະບຽງອາຫານ, ມີຜະລິດຕະພັນຄຸນນະພາບດີ, ສົ່ງງົວພັນຊີ້ນອອກໄປຕ່າງປະເທດ ຕາມທີ່ຕະຫຼາດຕ້ອງການປີໜຶ່ງບໍ່ຫຼຸດ 24,000 ໂຕນ. ລັດຖະບານລາວກຳນົດຫົກນະໂຍບາຍພິເສດ ເພື່ອສະໜັບສະໜູນໂຄງການກໍ່ສ້າງທາງລົດໄຟລາວ-ຈີນ, ຂະນະທີ່ລັດຖະບານຈີນມີນະໂຍບາຍສະໜັບສະໜູນໂຄງການນີ້ສາມຢ່າງ. ທ່ານ ລັດຕະນະມະນີ ຄຸນນິວົງ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຊີ້ແຈງເພີ່ມຕື່ມໃນກອງປະຊຸມໂຄສະນາເຜີຍແຜ່ນຳພາແນວຄິດກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຈີນ ທີ່ຈັດຂຶ້ນຢູ່ຄະນະໂຄສະນາອົບຮົມສູນກາງພັກເມື່ອບໍ່ດົນມານີ້ວ່າ, ຫົກນະໂຍບາຍພິເສດທີ່ລັດຖະບານລາວກຳນົດລວມມີ ສິດນຳໃຊ້ທີ່ດິນ, ຄ່າອາກອນ, ຄ່າທຳນຽມຊັບພະຍາກອນ, ພາສີນຳເຂົ້າ, ຄ່າທຳນຽມການພັກເຊົາ, ການເຮັດວຽກຂອງແຮງງານຈີນ ແລະ ໂຄງການສະໜັບສະໜູນທາງລົດໄຟ. ໃນນີ້ກ່ຽວກັບສິດນຳໃຊ້ທີ່ດິນ, ລັດຖະບານລາວອະນຸຍາດໃຫ້ບໍລິສັດຮ່ວມທຶນນຳໃຊ້ດິນທີ່ເປັນຂອງລັດສາມປະເພດ ໂດຍບໍ່ເສຍຄ່າສຳປະທານ ຄືດິນໃນຂອບເຂດແລວທາງ, ດິນໃນສະໜາມກໍ່ສ້າງ ແລະ ທາງຮ່ອມເຂົ້າອອກໃນໄລຍະກໍ່ສ້າງ ແລະ ດິນໃນຂອບເຂດເຊື່ອມຕໍ່ເຂົ້າຫາສິ່ງອຳນວຍຄວາມສະດວກສາທາລະນຸປະໂພກ. ລັດຖະບານນີ້ສະໜັບສະໜູນ ອັນທີໜຶ່ງ ກ່ຽວກັບການໃຫ້ສິດນຳໃຊ້ທີ່ດິນ. ເນື່ອງຈາກວ່າໂຄງການມີປະສິດທິຜົນຕ່ຳທາງດ້ານເສດຖະກິດ, ລັດຕ້ອງການໃຫ້ເຮັດ ຈຶ່ງວ່າໃຫ້ນຳໃຊ້ ໂດຍບໍ່ໃຫ້ມີການເສຍຄ່ານຳໃຊ້. ໃນຫັ້ນບໍ່ໃຫ້ເສຍຄ່າ ກໍແມ່ນດິນກໍເປັນຂອງລັດ, ແຕ່ວ່າສຳລັບດິນເອກະຊົນ, ດິນສຳປະທານແມ່ນຫຍັງ, ບໍລິສັດຮ່ວມທຶນຈະຕ້ອງໄດ້ຈ່າຍ. ນະໂຍບາຍອັນທີສອງຂອງລັດຖະບານລາວນີ້ແມ່ນເລື່ອງການເກັບອາກອນ. ການເກັບອາກອນນີ້ກໍໄດ້ຄົ້ນຄວ້າກັນ ໃຫ້ຍົກເວັ້ນອາກອນໃນໄລຍະກໍ່ສ້າງ, ໂດຍສະເພາະອາກອນຕົວເລກທຸລະກິດ, ອາກອນມູນຄ່າເພີ່ມ ອີ່ສັງທັງໝົດນີ້ລະ, ແຕ່ວ່າໃນໄລຍະກໍ່ສ້າງຊື່ໆ. ອັນທີສາມແມ່ນຄ່າທຳນຽມຊັບພະຍາກອນ, ໃຊ້ຫີນແຮ່ຊາຍອີ່ສັງນີ້. ອັນທີສີ່ນີ້ແມ່ນຍົກເວັ້ນກ່ຽວກັບພາສີນຳເຂົ້າ, ຍານພາຫະນະ, ວັດສະດຸ ກໍ່ສ້າງ, ເຄື່ອງອາໄຫຼ່, ອັນພິເສດນີ້ແມ່ນນ້ຳມັນເຊື້ອໄຟ. ອັນທີຫ້ານີ້ແມ່ນຍົກເວັ້ນຄ່າທຳນຽມພັກເຊົາ ແລະ ການເຮັດວຽກວິຊາການຂອງຈີນທີ່ມາເຮັດວຽກໃນໂຄງການທາງລົດໄຟ ໃນໄລຍະການກໍ່ສ້າງນີ້ນະ ຍົກເວັ້ນ 50%. ອັນນີ້ກໍປະຕິບັດຕາມທີ່ວ່າເຮົາເຄີຍເຮັດກັບຫວຽດນາມ. ແລະ ອັນທີຫົກນີ້ແມ່ນທາງລົດໄຟນີ້ເປັນໂຄງການທີ່ມີປະສິດທິຜົນຕ່ຳ ແລະ ເຂົາກໍຢາກມີໂຄງການປິ່ນອ້ອມ ເພື່ອໄດ້ເງິນໄດ້ຮອນມາໃສ່ໂຄງການທາງລົດໄຟນີ້. ທ່ານ ລັດຕະນະມະນີ ຄູນີວົງ ມີຄຳເຫັນຊີ້ແຈງຕື່ມວ່າ ສຳລັບສາມນະໂຍບາຍທີ່ລັດຖະບານຈີນກຳນົດ ລວມມີການສະໜັບສະໜູນໃຫ້ລັດວິສາຫະກິດທີ່ມີຄວາມສາມາດຂອງຈີນມາລົງທຶນກໍ່ສ້າງ ແລະ ດຳເນີນການບໍລິການທາງລົດໄຟ, ການອະນຸມັດເງິນກູ້ພິເສດໃຫ້ຝ່າຍລາວ ເພື່ອນຳມາເປັນເງິນຕົ້ນທຶນສຳລັບໂຄງການຈຳນວນ 480 ລ້ານໂດລາສະຫະລັດ ໃນອັດຕາດອກເບ້ຍ 2.3% ຕໍ່ປີ ແລະ ການຖົມຂຸມອັດຕາດອກເບ້ຍໃຫ້ຝ່າຍລາວ ເພາະອັດຕາດອກເບ້ຍຂອງການລົງທຶນກໍ່ສ້າງທາງລົດໄຟຢູ່ຈີນໃນໂຄງການທົ່ວໄປປະມານ 4.9% ຕໍ່ປີ. ແຕ່ລັດຖະບານຈີນສະໜອງນະໂຍບາຍເງິນກູ້ໃຫ້ຝ່າຍລາວໃນອັດຕາດອກເບ້ຍບໍ່ເຖິງ 3% ຕໍ່ປີ, ດັ່ງນັ້ນສ່ວນທີ່ເຫຼືອລັດຖະບານຈີນຕ້ອງຖົມຂຸມເອງ. ກົມສິລະປະການສະແດງ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກະກຽມລາຍການສະແດງທັງໝົດ 23 ລາຍການ, ໂດຍນຳໃຊ້ນັກສະແດງປະມານ 500 ຄົນ ເພື່ອຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເປັນເຈົ້າພາບ ຈະຈັດຂຶ້ນໃນຕົ້ນເດືອນກັນຍາໜ້ານີ້. ທ່ານ ຄຳພວງ ອິນທະວົງສີ ສິນລະປິນແຫ່ງຊາດ, ຫົວໜ້າກົມສິລະປະການສະແດງ, ອະນຸກຳມະການຮັບຜິດຊອບວຽກງານການສະແດງຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ໃຫ້ສຳພາດວ່າ, ທຸກໆລາຍການຈະປະກອບແສງສີສຽງທີ່ຍິ່ງໃຫຍ່ ແລະ ສວຍງາມ, ສ່ອງແສງໃຫ້ເຫັນເຖິງວິຖີຊີວິດ, ວັດທະນະທຳຂອງປະຊາຊົນລາວບັນດາເຜົ່າ, ບົດຟ້ອນ, ບົດຮ້ອງຂອງບັນດາປະເທດສະມາຊິກອາຊຽນ ແລະ ປະເທດຄູ່ເຈລະຈາ. ຫວັງວ່າການສະແດງຮັບໃຊ້ກອງປະຊຸມຄັ້ງນີ້ຈະສ້າງຄວາມເບີກບານມ່ວນຊື່ນ ແລະ ຈັບອົກຈັບໃຈໃຫ້ແຂກທີ່ເຂົ້າຮ່ວມໄດ້ເປັນຢ່າງດີ. ຢູ່ໃນລາຍການສະແດງຂອງພວກເຮົານີ້ ຕາມຕົກລົງກັນໄວ້ໃນຂັ້ນພື້ນຖານນີ້ ຖືວ່າມີຢູ່ 23 ລາຍການ. ຢູ່ໃນນັ້ນ ພວກເຮົາໄດ້ຍົກເອົາການສະແດງວັດທະນະທຳຂອງລາວນີ້ເປັນຫຼັກ, ນັບທັງຮີດຄອງປະເພນີ, ນັບທັງວິຖີຊີວິດ, ການເຄື່ອນໄຫວ, ການພັດທະນາຫຍັງຕ່າງໆ. ພວກເຮົາຈະນຳເອົາຈິດໃຈເນື້ອໃນການສະແດງນີ້ເຂົ້າໄປສູ່ວຽກງານວັດທະນະທຳ ທາງດ້ານການສຶກສາ, ທາງດ້ານວິຖີຊີວິດ. ແລະ ພວກເຮົາກໍຍັງໄດ້ເຕົ້າໂຮມເອົາບັນດາເພງຮ້ອງຈຳນວນໜຶ່ງ ທີ່ເປັນເພງທີ່ອະມະຕະ, ເປັນເພງດັງຂອງບັນດາປະເທດຮ່ວມອາຊຽນເຮົານີ້ແຫຼະ ເພື່ອມາຈັດເຂົ້າຢູ່ໃນລາຍການສະແດງ. ໃນເວລາທີ່ໝູ່ມາຮອດມາເຖິງ, ມາຢ້ຽມມາຢາມເຮົາ, ເຮົາກໍຮ້ອງເພງເຂົາເຈົ້າ ເພື່ອສ້າງຄວາມພູມໃຈ, ສ້າງຄວາມດີອົກດີໃຈ ແລະ ຈຳນວນໜຶ່ງເປັນເພງຂອງປະເທດຄູ່ເຈລະຈາ. ທ່ານ ຄຳພວງ ອິນທະວົງສີ ໃຫ້ຮູ້ຕື່ມອີກວ່າ ນັກສະແດງຈຳນວນ 500 ຄົນ ແມ່ນມາຈາກຫຼາຍພາກສ່ວນ ເປັນຕົ້ນ ກອງສິລະປາກອນແຫ່ງຊາດ, ໂຮງຮຽນສິລະປະແຫ່ງຊາດ, ກອງກາຍະສິນແຫ່ງຊາດ, ສິລະປາກອນກອງທັບ ແລະ ອື່ນໆ. ນອກນີ້ ຍັງມີສິນລະປິນຮັບເຊີນຈາກພາຍນອກຕື່ມອີກຈຳນວນໜຶ່ງ. ຫໍປະຊຸມແຫ່ງຊາດຈະນຳໃຊ້ເຄື່ອງເອັກເຣທີ່ທັນສະໄໝ ບວກໃສ່ເຄື່ອງ LED ທີ່ເປັນຈໍພາບຂະໜາດໃຫຍ່, ເຊິ່ງໄດ້ຮັບການຊ່ວຍເຫຼືອຈາກລັດຖະບານຈີນເຂົ້າໃນການກວດຄົ້ນ ເພື່ອຮັບປະກັນຄວາມປອດໄພໃນການເຂົ້າອອກຂອງຜູ້ທີ່ຈະເຂົ້າຮ່ວມ ຫຼື ຕິດຕາມການເຄື່ອນໄຫວຂອງກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ລວມທັງກອງປະຊຸມອື່ນໆທີ່ປິ່ນອ້ອມ ທີ່ຈະຈັດຂຶ້ນໃນຕົ້ນເດືອນໜ້າຢູ່ນະຄອນຫຼວງວຽງຈັນ. ທ່ານ ໄກສອນ ບຸນສົມຫວັງ ຫົວໜ້າສູນປະຊຸມແຫ່ງຊາດ ໃຫ້ສຳພາດວ່າ ປັດຈຸບັນຢູ່ຫໍປະຊຸມແຫ່ງຊາດພວມຝຶກຊ້ອມການເຂົ້າອອກຂອງຄົນ ດ້ວຍການນຳໃຊ້ເຄື່ອງມືຕ່າງໆ ທີ່ໄດ້ຮັບການຊ່ວຍເຫຼືອຈາກຕ່າງປະເທດມາຈຳລອງເຫດການຕົວຈິງ. ພ້ອມນີ້ຍັງໄດ້ຝຶກອົບຮົມໃຫ້ພະນັກງານກ່ຽວຂ້ອງຮູ້ຈັກນຳໃຊ້ເຄື່ອງມືຕ່າງໆ ທີ່ນຳເຂົ້າຈາກຕ່າງປະເທດ ເພື່ອເພີ່ມທັກສະໃຫ້ເຂົາເຈົ້າກຽມຄວາມພ້ອມທຸກດ້ານໃຫ້ແກ່ກອງປະຊຸມສຸດຍອດອາຊຽນ ທີ່ຈະຈັດຂຶ້ນຢູ່ນະຄອນຫຼວງວຽງຈັນໃນຕົ້ນເດືອນໜ້ານີ້. ເລື່ອງພວກ ປກສ ປກຊ ເຂົາເຈົ້າ ເພິ່ນກໍມາຕາມສາຍ, ແຕ່ວ່າເພິ່ນກໍໄດ້ມີການຝຶກຊ້ອມກັນ ເຂົ້າອອກແນວໃດ ໄປມາແນວໃດ. ການເຂົ້າ ບາດນີ້ເຂົ້າປະຕູນີ້ ຕາມຖ້າເຂົາເຈົ້າເບິ່ງ ແຕ່ກໍບໍ່ໄດ້ຮ່ວມ. ເຂົ້າທາງໜ້າ ຜູ້ດີລີເກດເຂົ້າທາງໜ້າ ມັນມີສອງປະຕູເດ້ ອອກທາງຂ້າງຫັ້ນແຫຼະ ຂ້າງຢູ່ທາງດຽວນັ້ນແຫຼະ ເຂົ້າທາງໜ້າ ອອກໜ້າເລີຍ. ຄັນວ່າລວມສູນແລ້ວແມ່ນວ່າເຂົ້າຫໍ ບາດນີ້ເຂົ້າຕຶກໃຫຍ່ ແມ່ນເຂົ້າປະຕູດຽວນີ້ ເຮົາເຮັດເວລາເຂົ້ານີ້ເຂົ້າທາງດຽວ. ບ່ອນກິນອາຫານຄືກັນ ກໍອອກທາງດຽວ. ແຕ່ວ່າແລ້ວເຮົາໄດ້ມີຢູ່ສີ່ຈຸດ ກໍລະນີສຸກເສີນ ໂອ້ ມີເຫດຈຸດ ເຮົາກໍຕຽມໄອ້ນ້ອງ ຕຽມເປີດປະຕູມາຫ້າຄົນນຳກັນ ແຕ່ລະຈຸດໃຫ້ປະຈຳການເລີຍ ວຽກການນຳໃຊ້ການເຂົ້າອອກນັ້ນແຫຼະ. ຢູ່ໃນນີ້ແລ້ວກໍມີເຄື່ອງເອັກເຣສາມຈຸດ ຈີນເຂົາເຈົ້າໃຫ້ຊ່ວຍເຫຼືອ ໂດຍທີ່ວ່າແມ່ນວິຊາການຈີນແນະນຳໃຫ້ເຮົາສົມທົບກັບພວກປ້ອງກັນເຄື່ອນທີ່ຫັ້ນ ເພິ່ນມາສອນວິຊາໃຫ້ແນວໃດໆ ຖືວ່າຕິດຕັ້ງລຽບ 100% ແລ້ວດຽວນີ້. ແລະໃນນັ້ນພິເສດກວ່າໝູ່ ລະມີ ເຮົາມີ LED ຊຸດນີ້ ຈໍບັກໃຫຍ່ເລີຍ ຂະໜາດຫ້ອງໂຖງຫັ້ນລະແມ່ນວ່າຄວາມຍາວລະແມ່ນວ່າ 16 ແມັດ ສູງ 5 ແມັດ ສອງໜ່ວຍ ໜ່ວຍໜຶ່ງຢູ່ຫ້ອງໂຖງ ໜ່ວຍໜຶ່ງຢູ່ໃນຫ້ອງປະຊຸມໃຫຍ່ເລີຍ. ທ່ານ ໄກສອນ ບຸນສົມຫວັງ ໃຫ້ຮູ້ຕື່ມວ່າ ສຳລັບເຈົ້າໜ້າທີ່ຮັບຜິດຊອບລະບົບເປີດປິດປະຕູເຂົ້າອອກ ນັບທັງຕຶກອາຄານ ແລະ ຈຸດປະຊຸມແຕ່ລະຫ້ອງ ແມ່ນໃຫ້ກຳລັງເຄື່ອນທີ່ປະກອບມີກຳລັງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ພ້ອມທັງປະສານສົມທົບກັບໜ່ວຍງານບໍລິຫານ ແລະ ວິຊາການຮັບຕ້ອນພາຍໃນຫໍປະຊຸມແຫ່ງຊາດ ເພື່ອຮ່ວມກັນເຮັດວຽກໃນຂອບເຂດທີ່ຕົນເອງຮັບຜິດຊອບແຕ່ລະດ້ານ. ໂຮງຮຽນມັດທະຍົມສົມບູນວຽງຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມີຄວາມພ້ອມທຸກດ້ານໃນການກະກຽມໄຂສົກຮຽນໃໝ່ ສົກຮຽນ 2016-2017 ທີ່ຈະມາເຖິງນີ້ ເພື່ອເຮັດໃຫ້ການສິດສອນຮັບປະກັນທາງດ້ານປະລິມານ ແລະ ຄຸນນະພາບ. ທ່ານນາງ ວຽງສຸວັນ ພະໄຊສົມບັດ ຮັກສາການຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໃຫ້ຮູ້ວ່າ ປັດຈຸບັນໄດ້ກະກຽມຄວາມພ້ອມທຸກດ້ານໃນການກະກຽມໄຂສົກຮຽນໃໝ່ ເປັນຕົ້ນ ອາຄານສະຖານທີ່, ອຸປະກອນຮັບໃຊ້ການຮຽນການສອນ, ຈັດສູນຝຶກອົບຮົມຍົກລະດັບຄວາມຮູ້ຄວາມສາມາດໃຫ້ຄູອາຈານໃນແຕ່ລະຊັ້ນຮຽນ, ລວມທັງສອບເສັງຄັດເລືອກເອົານັກຮຽນເຂົ້າຮຽນໃນຊັ້ນ ມ.1 ແລະ ມ.5 ແລະ ອື່ນໆ. ສຳລັບຄູ ປັດຈຸບັນນີ້ພວກເຮົາກຳລັງໄດ້ຝຶກອົບຮົມປຶ້ມແບບຮຽນຄູ່ມື ມ.7 ອັນນັ້ນແມ່ນສຳລັບພາກລວມ. ສຳລັບ ມສ ວຽງຈັນເອງ ພວກເຮົາຈະເປີດກອງປະຊຸມພັກແລ້ງ, ພວກເຮົາກໍຈະຝຶກອົບຮົມປຶ້ມແບບຮຽນໃຫ້ແຕ່ລະງານວິຊາສະເພາະຫັນມາສຳມະນາກັນ. ຍັງມີຂໍ້ຄົງຄ້າງ ຫຼືວ່າອັນໃດ ເຂົາເຈົ້າກໍຈະໄດ້ສຳມະນາກັນ ແລະ ໂດຍທີ່ວ່າມີວິທະຍາກອນຈາກພວກເຮົາເອງ. ໂຮງຮຽນ ມສ ວຽງຈັນ ກໍເປັນໂຮງຮຽນຕົວແບບທາງດ້ານກິລາ ແລະ ສິລະປະ, ຕົວແບບທາງດ້ານການຮຽນການສອນ ແລ້ວກໍຕົວແບບທາງດ້ານໂຮງຮຽນສີຂຽວຕ່າງໆ. ພວກເຮົາກໍມີຄວາມພ້ອມເນາະ ທາງດ້ານວິຊາສະເພາະ ແມ່ນພວກເຮົາກໍໄດ້ມີການຝຶກອົບຮົມເພື່ອກຽມຄວາມພ້ອມ ແລ້ວກໍຈັດຄູໃຫ້ເໝາະສົມໃສ່ກັບແຕ່ລະຊັ້ນຮຽນໃນການຮຽນການສອນ. ຜູ້ໃດຈະສອນຊັ້ນ ມ.ປາຍ, ຜູ້ໃດຈະສອນຊັ້ນ ມ.ຕົ້ນ, ພວກເຮົາໄດ້ມີການກະກຽມກັນຄັກແນ່. ນອກຈາກນັ້ນ ພວກເຮົາກໍຍັງມີການຝຶກອົບຮົມສຳລັບຄູທີ່ມາສອນໃໝ່ ທີ່ວ່າເອີ້ນວ່າແມ່ນຄູທີ່ຫາກໍໄດ້ລັດຖະກອນໃໝ່, ພວກເຮົາກໍໄດ້ຝຶກອົບຮົມ, ຈັດຝຶກອົບຮົມໃຫ້. ທ່ານນາງ ວຽງສຸວັນ ພະໄຊສົມບັດ ໃຫ້ຮູ້ຕື່ມວ່າ ສຳລັບສົກຮຽນ 2016-2017 ທີ່ຈະມາເຖິງນີ້, ໂຮງຮຽນມັດທະຍົມສົມບູນວຽງຈັນ ຈະຮັບນັກຮຽນໃໝ່ທີ່ເສັງເຂົ້າມັດທະຍົມ ມ.1 ທັງໝົດ 100 ຄົນ ແລະ ມ.5 200 ຄົນ. ຄາດວ່ານັບແຕ່ຊັ້ນ ມ.1 ຫາ ມ.7 ຈະມີນັກຮຽນທັງໝົດ 3,100 ກວ່າຄົນ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ເມືອງໂພນໄຊໄດ້ຮັບຜົນກະທົບຄັ້ງໃຫຍ່ ເນື່ອງຈາກນ້ຳປາໄດ້ໄຫຼນອງສູ່ເອົາຕົ້ນໄມ້ນ້ອຍໃຫຍ່ ລວມທັງເຮືອນຂອງປະຊາຊົນຈຳນວນໜຶ່ງ, ເຮັດໃຫ້ການດຳລົງຊີວິດຂອງປະຊາຊົນຊາວເມືອງໂພນໄຊພົບຄວາມຫຍຸ້ງຍາກຫຼາຍດ້ານໃນປັດຈຸບັນນີ້. ໃນຕອນບ່າຍຂອງວັນທີ 19 ເດືອນສິງຫານີ້ ໃນເວລາ 10 ໂມງເຊົ້າ ໄດ້ເກີດໄພພິບັດນ້ຳຖ້ວມທີ່ເກີດຂຶ້ນຢູ່ເມືອງໂພນໄຊຢ່າງຮ້າຍແຮງ. ເວົ້າລວມ ເວົ້າສະເພາະແມ່ນເຈັດກຸ່ມບ້ານພັດທະນາ ແລະ ໜຶ່ງບ້ານໃຫຍ່ ມີຄອບຄົວຖືກຜົນກະທົບທັງໝົດ 155 ຄອບຄົວ. ໃນນີ້ມີຄອບຄົວທີ່ຖືກເສຍຫາຍ ເປັນຕົ້ນແມ່ນເຮືອນຢູ່, ນາ, ໄຮ່, ສັດລ້ຽງ, ພື້ນຖານໂຄງລ່າງຈຳນວນໜຶ່ງ ເຮັດໃຫ້ປະຊາຊົນພາຍໃນເມືອງຂາດນ້ຳກິນ, ສະບຽງອາຫານ, ບໍ່ສາມາດນຳໃຊ້ໄຟຟ້າປົກກະຕິ, ຂົວຖືກຕັດຂາດ, ເສັ້ນທາງສ່ວນຫຼາຍແມ່ນບໍ່ໄດ້ຮັບການສັນຈອນ, ການໄປມາຫາສູ່ລະຫວ່າງບ້ານຕໍ່ບ້ານແມ່ນຫຍຸ້ງຍາກສົມຄວນ, ການສື່ສານແມ່ນບໍ່ໄດ້ຮັບການຕອບສະໜອງເປັນປົກກະຕິຄືເກົ່າ ເນື່ອງຈາກໄຟຟ້າດັບຕິດຕໍ່ກັນຫຼາຍມື້. ທ່ານ ບົວຄົງ ນາມມະວົງ ຮອງເຈົ້າແຂວງແຂວງຫຼວງພະບາງ ພ້ອມດ້ວຍຄະນະຫົວໜ້າພະແນກການຂອງແຂວງ, ຫ້ອງການກ່ຽວຂ້ອງ ໄດ້ລົງສົມທົບກັບການນຳຂອງເມືອງ ລົງກວດກາເບິ່ງພື້ນທີ່ເສຍຫາຍ ຕັ້ງແຕ່ບ້ານຫ້ວຍມັນ ຫາສຳນັກເມືອງ ແລະ ໄດ້ມອບເງິນຈຳນວນ 10 ລ້ານກີບໃຫ້ເມືອງ ແລະ ເຂົ້າປາອາຫານແຫ້ງຈຳນວນໜຶ່ງ ລວມມູນຄ່າ 5 ລ້ານກວ່າກີບ ແລະ ໃນວັນດຽວກັນນັ້ນ ຄອບຄົວທ່ານ ແສງອະລຸນ ເພັດບົວລອຍ ນັກທຸລະກິດເມືອງໂພນໄຊ ພ້ອມດ້ວຍຄະນະ ກໍໄດ້ນຳເອົາໝີ່ໄວ, ນ້ຳດື່ມ ແລະ ຕາຊອຍ, ນ້ຳໝາກພ້າວ, ປອງປາ ທີ່ຈຳເປັນມາມອບໃຫ້ການນຳຂອງເມືອງ ລວມມູນຄ່າທັງໝົດ 7 ລ້ານກວ່າກີບ, ໂດຍຊ້ອງໜ້າກັບທ່ານ ສີຈັນ ໄຊນຸສົງ ຮອງປະທານສະພາແຂວງຫຼວງພະບາງ ພ້ອມດ້ວຍຄະນະ. ນີ້ແມ່ນຂໍ້ມູນເບື້ອງຕົ້ນກ່ຽວກັບໄພພິບັດເກີດຂຶ້ນທີ່ເມືອງໂພນໄຊ. ແສງຄຳ ວັນທິນໄຊ ນັກຂ່າວເມືອງໂພນໄຊລາຍງານ. ຕົ້ນເດືອນສິງຫານີ້ ຢູ່ບ້ານພູເອືອດ ກຸ່ມບ້ານພູເຄືອ ເມືອງນາໝໍ້ ແຂວງອຸດົມໄຊ ຈັດພິທີມອບຮັບອຸປະກອນການຂຸດຄົ້ນໄມ້ຜິດກົດໝາຍ ທີ່ອົງການປົກຄອງບ້ານຍຶດມາໄດ້ ມີເຄື່ອງຈັກສະຕິນເກົ້າເຄື່ອງ, ອາວຸດລ່າສັດປະເພດປືນແກັບ 35 ກະບອກ ໃຫ້ພາກສ່ວນທີ່ກ່ຽວຂ້ອງເປັນຜູ້ຄຸ້ມຄອງ, ມອບໂດຍທ່ານ ພັນ ນາຍບ້ານບ້ານພູເອືອດ ແລະ ຮັບໂດຍພັນຕີ ທອງຄຳ ວົງຍະເກດ ຫົວໜ້າກອງບັນຊາການທະຫານເມືອງນາໝໍ້ ໂດຍມີຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຜ່ານການຈັດຕັ້ງປະຕິບັດຕາມຄຳສັ່ງສະບັບເລກທີ 15 ຂອງນາຍົກລັດຖະມົນຕີ ຢູ່ເມືອງນາໝໍ້ ແຂວງອຸດົມໄຊ ເຫັນວ່າຂະແໜງການທີ່ກ່ຽວຂ້ອງ ຮາກຖານບ້ານ ແມ່ນໄດ້ເຊື່ອມຊຶມ ແລະ ໄດ້ເຂົ້າໃຈຕໍ່ແນວທາງ ຈຶ່ງພາເຮັດໃຫ້ການຈັດຕັ້ງປະຕິບັດວຽກງານນີ້ໄດ້ບັນລຸຕາມແຜນ. ຄາດວ່າຈະໄດ້ສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດ, ກວດກາ ແລະ ເກັບທ້ອນໂຮມອາວຸດລ່າເນື້ອ, ການຂຸດຄົ້ນໄມ້ປະເພດຈັກສະຕິນ ຢູ່ບ້ານພູເຄືອ, ບ້ານແພງ, ແລະ ບ້ານອື່ນໆນຳອີກ. ແລະ ໂອກາດນີ້ ທ່ານ ສົມຈັນ ທະວີວັນຫາ ຮອງເຈົ້າເມືອງເມືອງນາໝໍ້ ຍັງໄດ້ເນັ້ນໜັກບາງບັນຫາທີ່ສຳຄັນຕໍ່ກັບສິດ ແລະ ໜ້າທີ່ຂອງອົງການຈັດຕັ້ງບ້ານທີ່ມີພາລະບົດບາດຕົວແທນຜູ້ບໍລິຫານຢູ່ໃນຂັ້ນບ້ານ ໄດ້ເຊື່ອມຊຶມແນວທາງລັດຖະທຳມະນູນ, ລະບຽບກົດໝາຍຕ່າງໆ ໃຫ້ເຂັ້ມງວດ, ສຶກສາອົບຮົມແນວຄິດການເມືອງ, ເຕົ້າໂຮມຄວາມສາມັກຄີການປອງດອງ ແລະ ປະຊາຊົນໄດ້ມີການພັດທະນານັບມື້ນັບດີຂຶ້ນເລື້ອຍໆ. ສົມເສນີ ລາຍງານຈາກເມືອງນາໝໍ້ ແຂວງອຸດົມໄຊ. ທ່ານຜູ້ຟັງທີ່ເຄົາລົບ, ຜ່ານການຕິດຕາມກວດກາການຊື້ຂາຍສິນຄ້າບໍລິໂພກບາງປະເພດຂອງວິຊາການພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຢູ່ຕະຫຼາດຂົວດິນທົ່ງຂັນຄຳ ແລະ ຕະຫຼາດລາວອົກຊີ ໂດຍສະເພາະອາທິດນີ້ ຢູ່ຕະຫຼາດລາວອົກຊີ ເຂົ້າສານໜຽວ, ເຂົ້າສານຈ້າວ ມີລາຄາປົກກະຕິ, ຊີ້ນງົວ, ຊີ້ນຄວາຍກໍເຊັ່ນດຽວກັນ, ສ່ວນຊີ້ນໝູແມ່ນຫຼຸດລົງເລັກນ້ອຍ. ຊີ້ນໝູປະເພດ 1 ອາທິດກ່ອນ 38,000 ກີບຕໍ່ກິໂລ, ອາທິດຜ່ານມາຫຼຸດລົງເຫຼືອ 36,000 ກີບຕໍ່ກິໂລ, ປະເພດ 2 35,000 ກີບຕໍ່ກິໂລ, ເຫຼືອ 33,000 ກີບຕໍ່ກິໂລ. ປາກະຊັງມີລາຄາແພງຂຶ້ນຈາກ 18,000 ກີບຕໍ່ກິໂລ ເປັນ 20,000 ກີບຕໍ່ກິໂລ. ສ່ວນພືດຜັກບາງຊະນິດລາຄາຫຼຸດລົງເລັກນ້ອຍເມື່ອທຽບໃສ່ອາທິດກ່ອນ ເຊັ່ນ ຜັກກະຫຼ່ຳລາຄາ 5,000 ກີບຕໍ່ກິໂລ, ຜັກບົ້ງລາຄາ 5,000 ກີບຕໍ່ກິໂລ, ອາທິດກ່ອນ 4,000 ກີບຕໍ່ກິໂລ, ຫຼຸດລົງ 1,000 ກີບ, ຜັກສະຫຼັດ 4,000 ກີບຕໍ່ກິໂລ, ອາທິດກ່ອນລາຄາ 6,000 ກີບຕໍ່ກິໂລ, ຫຼຸດລົງ 2,000 ກີບ, ຜັກກາດຊອມ 8,000 ກີບຕໍ່ກິໂລ, ຜັກກາດນາ 10,000 ກີບຕໍ່ກິໂລ. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ບໍລິເວນຄວາມກົດດັນອາກາດຕ່ຳຍັງມີກຳລັງປານກາງ ສືບຕໍ່ປົກຄຸມຢູ່ທຸກພາກຂອງລາວ, ສົມທົບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງລັກສະນະເຊັ່ນນີ້ຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ແລະ ດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 17 ຫາ 19 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ, ແຂວງບໍ່ແກ້ວ, ຫຼວງນ້ຳທາ, ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນບາງສ່ວນ, ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ພາກກາງ ມີເມກປົກຄຸມເປັນບາງສ່ວນ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 28 ຫາ 30 ອົງສາ. ສຳລັບແຂວງໄຊສົມບູນ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ຕື່ມອີກ, ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 20 ຫາ 22 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 22 ຫາ 24 ອົງສາ ແລະ ສູງສຸດ 31 ຫາ 33 ອົງສາ. ສຳລັບເຂດປາກຊ່ອງ ນິຄົມ 34 ຍັງຈະມີຝົນຕົກກະຈາຍເປັນບາງໂອກາດ, ອຸນຫະພູມຕ່ຳສຸດ 12 ຫາ 14 ອົງສາ ແລະ ສູງສຸດ 20 ຫາ 22 ອົງສາ. ເພັດລາ ສີສົມຈັນມະວົງ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ສະມາຄົມປະຊາຊາດອາຊີຕາເວັນອອກສຽງໃຕ້ ຫຼື ອາຊຽນ ມີຄຳຂວັນ ແລະ ສັນຍະລັກສະເພາະທີ່ສະແດງເຖິງຄວາມເປັນອັນໜຶ່ງອັນດຽວກັນຂອງ 10 ຊາດອາຊຽນ ຄື ໜຶ່ງວິໄສທັດ, ໜຶ່ງເອກະລັກ, ໜຶ່ງປະຊາຄົມ. ຄຳນັບຊົມເຊີຍກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວເຮົາໄດ້ຮັບກຽດເປັນເຈົ້າພາບຢ່າງສຸດໃຈ. ຂະນະນີ້ທ່ານພ້ອມໃຫ້ກຽດຕິດຕາມຮັບຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ ວັນທີ 19 ສິງຫານີ້, ທ່ານ ຈາງ ຈິນສົງ ຮອງປະທານຜູ້ປະຈຳການສະຫະພັນການຄ້າຈີນຂອງອິນໂດເນເຊຍ ໃຫ້ສຳພາດຕໍ່ນັກຂ່າວວ່າ ກອງປະຊຸມສຸດຍອດກຸ່ມ G20 ທີ່ຈະຈັດຂຶ້ນຢູ່ນະຄອນຫາງໂຈວຂອງຈີນ ໃນຕົ້ນເດືອນກັນຍາໜ້ານີ້ ຈະຊອກຫາວິທີຊຸກຍູ້ໃຫ້ເສດຖະກິດໂລກຂະຫຍາຍຕົວ. ທ່ານ ຈາງ ຈິນສົງ ກ່າວວ່າ ພາຍໃຕ້ສະພາບການໃນປັດຈຸບັນທີ່ເສດຖະກິດໂລກຢຸດສະງັກ, ເສດຖະກິດຂອງປະເທດທີ່ພັດທະນາແລ້ວອ່ອນຕົວ, ປະເທດທີ່ເປັນກຸ່ມເສດຖະກິດພັດທະນາໃໝ່ເກີດວິກິດການພັດທະນາ. ສະນັ້ນ, ຜູ້ນຳກຸ່ມ G20 ໄດ້ເຕົ້າໂຮມກັນຢູ່ນະຄອນຫາງໂຈວຂອງຈີນ ເພື່ອຄົ້ນຄວ້າບັນຫາທີ່ຈະເກີດຂຶ້ນດ້ານການພັດທະນາຂອງເສດຖະກິດໂລກ, ພ້ອມທັງຮ່ວມກັນປຶກສາຫາລືເພື່ອຊອກຫາມາດຕະການແກ້ໄຂບັນຫາ ແລະ ຊຸກຍູ້ການພັດທະນາ. ທ່ານ ຈາງ ຈິນສົງ ຫວັງວ່າຈີນຈະປະກອບສ່ວນສະຕິປັນຍາຂອງຕົນ ເພື່ອຕອບສະໜອງບົດຮຽນດ້ານການພັດທະນາໃຫ້ເສດຖະກິດໂລກ. ທ່ານ ຈາງ ຈິນສົງ ຢັ້ງຢືນວ່າ ປັດຈຸບັນອິນໂດເນເຊຍກຳລັງຕັ້ງໜ້າຮ່ວມມືກັບປະເທດຕ່າງໆ, ລວມທັງປະເທດຈີນ. ຫວັງວ່າບົດຮຽນຂອງຈີນຈະຊ່ວຍອິນໂດເນເຊຍປັບປຸງ ແລະ ຍົກລະດັບພື້ນຖານໂຄງລ່າງ ແລະ ດ້ານອື່ນໆໃຫ້ຂະຫຍາຍຕົວຫຼາຍຂຶ້ນ. ຕາມຂ່າວສານຊິນຫົວຂອງທາງການຈີນ, ວັນທີ 18 ສິງຫານີ້, ຫ້ອງການສຳນັກງານນາຍົກລັດຖະມົນຕີປາກິສຖານອອກຖະແຫຼງການວ່າ, ທ່ານ ນາວັດ ຊາຣິບ ນາຍົກລັດຖະມົນຕີປາກິສຖານ ກ່າວພາຍຫຼັງໄດ້ຮັບຟັງການລາຍງານສະພາບການກໍ່ສ້າງແລວທາງເສດຖະກິດຈີນ-ປາກິສຖານ, ໂດຍຂໍໃຫ້ອົງການທີ່ກ່ຽວຂ້ອງເລັ່ງລັດສ້າງຄວາມຄືບໜ້າໄວກວ່າເກົ່າ. ທ່ານກ່າວວ່າ, ການຊຸກຍູ້ການກໍ່ສ້າງແລວທາງເສດຖະກິດຈີນ-ປາກິສຖານ ເປັນວຽກງານທີ່ສຳຄັນທີ່ສຸດຂອງລັດຖະບານປາກິສຖານ, ເພາະເປັນຜົນປະໂຫຍດຂອງພົນລະເມືອງທົ່ວປະເທດ. ປັດຈຸບັນການກໍ່ສ້າງແລວທາງພາກຕາເວັນຕົກໄດ້ຮັບຄວາມຄືບໜ້າທີ່ສຳຄັນ, ຈະປະກອບສ່ວນສຳຄັນເຂົ້າໃນການສ້າງວຽກເຮັດງານທຳ, ຊຸກຍູ້ການພັດທະນາເສດຖະກິດ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ນາຍົກລັດຖະມົນຕີຈີນກ່າວຕື່ມວ່າ, ແລວທາງເສດຖະກິດຈີນ-ປາກິສຖານ ບໍ່ພຽງແຕ່ໃຫ້ປະຊາຊົນປາກິສຖານໄດ້ຮັບຜົນປະໂຫຍດເທົ່ານັ້ນ, ແຕ່ຍັງເປັນການເປີດເສັ້ນທາງການຮ່ວມມືລະຫວ່າງບັນດາປະເທດໃນອະນຸພາກພື້ນທະວີບອາຊີໃຕ້ ແລະ ອາຊີກາງຕື່ມອີກ. ສຳນັກງານສະຖິຕິຂອງຝຣັ່ງລາຍງານໃນວັນທີ 19 ສິງຫານີ້ວ່າ, ໃນໄຕມາດທີ 2 ຂອງປີນີ້, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າໄປທ່ອງທ່ຽວຝຣັ່ງຫຼຸດລົງເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ເດືອນເມສາຫາເດືອນມິຖຸນາປີນີ້, ຈຳນວນນັກທ່ອງທ່ຽວຕ່າງປະເທດທີ່ພັກແຮມຄືນໃນຝຣັ່ງຫຼຸດລົງຫຼາຍກວ່າ 8% ແລະ ນັກທ່ອງທ່ຽວພາຍໃນຫຼຸດລົງເກືອບ 3%. ສະເພາະໃນນະຄອນຫຼວງປາຣີ, ນັກທ່ອງທ່ຽວຫຼຸດລົງຫຼາຍກວ່າ 12% ເນື່ອງຈາກບໍ່ໝັ້ນໃຈໃນຄວາມປອດໄພ ຍ້ອນການກໍ່ການຮ້າຍ ແລະ ການຢຸດງານປະທ້ວງຕໍ່ຕ້ານການປະຕິຮູບແຮງງານໃນຝຣັ່ງ. ຕາມຂ່າວຕ່າງປະເທດ, ວັນທີ 18 ສິງຫານີ້, ເຈົ້າໜ້າທີ່ຈີນໃຫ້ຮູ້ວ່າ ຈີນ-ອາຊຽນຈະຈັດງານຕະຫຼາດນັດຄັ້ງທີ 13 ລະຫວ່າງວັນທີ 11 ຫາວັນທີ 14 ກັນຍາໜ້ານີ້ ຢູ່ນະຄອນໜານໜິງ ເຂດກວາງຊີ ທາງພາກໃຕ້ຂອງຈີນ. ຄາດວ່າຈະມີບັນດາບໍລິສັດຫຼາຍກວ່າ 2,000 ຫົວໜ່ວຍ ຫ້າງຮ້ານຈາກປະເທດຕ່າງໆ ເຊັ່ນ ຫວຽດນາມ, ກຳປູເຈຍ, ອິນໂດເນເຊຍ, ລາວ, ມາເລເຊຍ, ມຽນມາ ແລະ ໄທ ເຂົ້າຮ່ວມ ເພື່ອຊຸກຍູ້ແລກປ່ຽນການຄ້າ ແລະ ການພົວພັນລະຫວ່າງຈີນ-ອາຊຽນ ໃຫ້ຈະເລີນເຕີບໃຫຍ່ຂຶ້ນຢ່າງບໍ່ຢຸດຢັ້ງ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບລາຍການຂ່າວພາກນີ້, ຂໍທົບທວນຄືນຫົວຂໍ້ຂ່າວສຳຄັນທີ່ທ່ານຟັງໄປແລ້ວນັ້ນອີກເທື່ອໜຶ່ງດັ່ງນີ້. ລັດຖະບານຢັ້ງຢືນວ່າຈະເຄັ່ງຄັດ ແລະ ເຂັ້ມງວດຕໍ່ການປະຕິບັດຄຳສັ່ງແນະນຳເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ລັດຖະບານລາວກຳນົດຫົກນະໂຍບາຍພິເສດເພື່ອສະໜັບສະໜູນໂຄງການກໍ່ສ້າງທາງລົດໄຟລາວ-ຈີນ. ນະຄອນຫຼວງວຽງຈັນຈະຂະຫຍາຍເນື້ອທີ່ປູກຫຍ້າໃຫ້ໄດ້ 2,000 ເຮັກຕາ ເພື່ອສະໜອງໃຫ້ໂຄງການລ້ຽງງົວພັນຊີ້ນສົ່ງອອກໄປຕ່າງປະເທດ. ຈະນຳໃຊ້ນັກສະແດງ 500 ຄົນ ເພື່ອສະແດງ 23 ລາຍການຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29, ກອງປະຊຸມສຸດຍອດກຸ່ມ G20 ທີ່ຈະຈັດຂຶ້ນຢູ່ນະຄອນຫາງໂຈວຂອງຈີນ ໃນຕົ້ນເດືອນໜ້າ ຈະຊອກຫາວິທີຊຸກຍູ້ໃຫ້ເສດຖະກິດໂລກຂະຫຍາຍຕົວ. ນາຍົກລັດຖະມົນຕີປາກິສຖານເລັ່ງໃຫ້ສ້າງຄວາມຄືບໜ້າຂອງການກໍ່ສ້າງແລວທາງເສດຖະກິດຈີນ-ປາກິສຖານ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ, ລາຍການຂ່າວພາກນີ້ໝົດພຽງເທົ່ານີ້. ດວງສະຫວັນ ຂັນທະວົງສາ ແລະ ປອງໄຕ ຈະເລີນສຸກ ອ່ານ.